ສຳນັກສົງເຕົາຄຳເນາະ ເຕົາຄຳບໍ່ ມາໜ້າຕ້ອງເຕົາຄຳ ມັນຈະມີລາຄາເນາະ ເຕົາດຳບໍ່ຄືເຕົາຄຳ ເຕົາຄຳມີລາຄາກວ່າມາລາວເດ້. ແລ້ວກໍພະອາຈານເກວະລິ ຈັນທະໄມເນາະ ເພິ່ນເປັນທັດສະໂລ ເພິ່ນກໍຢູ່ວັດພູເຂົາຄວາຍເນາະ ອັນນີ້ວັດປ່າປານນິມິດ ພູເຂົາຄວາຍ ອັນນີ້ ຈັນທະໄມຈະມາທຸກປີເນາະ ມາເມດຕາພີ່ນ້ອງຊາວບ້ານເມືອງຫຼວງ. ແລ້ວອົງຖັດໄປກໍຄືພະອາຈານເກວະລີເນາະ ຢູ່ວັດປ່ານານາຊາດ ອັນນີ້ຄຸ້ນໜ້າຄຸ້ນຕາ ອາຈານເມດຕາເກືອບທຸກປີເນາະ ປີກາຍກໍມາເດ້. ມື້ນີ້ກໍເປັນບຸນກະຖິນ ຢູ່ວັດຄີລິວກົດທຳມາລາມ ຢູ່ເມືອງປາກ ແມ່ລັດຕະນາມາພ້ອມກັນ ເຈຍມາ ເປັນລັດຕະນາມາພ້ອມ ມາພ້ອມກັນ ມາ ມາກັນ ສຸພອນກໍມາ ແມ່ນສະບາຍວ່າ ມາໃນບ້ານນ້ອງລາວກໍມາ ຍົກມາແລ້ວກໍໄດ້ ມາສາທຸ ມາສາທຸກ່ອນ ມາພີ້ ມາພີ້ ມາໜ້າພີ້ ມາພີ້ ເອົາ ພວກເຮົາພີ່ນ້ອງເນາະ ຫົກຄົນ ສາທຸນັກໆເດີ ໃຫ້ເຈົ້າໃຫ້ກຸ້ມເອົາໂລດພຸ້ນເນາະ ເອົາ ພ້ອມພຽງກັນແລ້ວກໍສາທຸ ສາທຸ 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 ອະນຸໂມທາມິ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ອຸບາສິກາ ຜູ້ມີຈິດສັດທາ ອຸດສາຫະ ໄດ້ພ້ອມພຽງກັນນຳມາຖວາຍແດ່ພະພິກຂຸສົງ ຜູ້ຢູ່ຈຳພັນສາຄົບຖ້ວນໄຕມາດໃນອາວາດນີ້. ກໍແລ ຜ້າກະຖິນະທານນີ້ ເປັນຂອງໄດ້ມາດ້ວຍສັດທາອັນບໍລິສຸດ ເກີດຂຶ້ນແລ້ວໃນທ່າມກາງລະຫວ່າງສົງ ຈະໄດ້ຈຳເພາະເຈາະຈົງເປັນຂອງພິກຂຸຮູບໃດຮູບໜຶ່ງກໍບໍ່ແມ່ນ. ມີພະບໍລົມພຸດທານຸຍາດໄວ້ວ່າ ໃຫ້ພະສົງທັງປວງຍິນຍອມພ້ອມໃຈກັນ ອະນຸຍາດໃຫ້ແກ່ພິກຂຸຮູບໃດຮູບໜຶ່ງ ເພື່ອທີ່ຈະກະທຳເຊິ່ງກະຖິນະທານະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດ ແລະ ໄດ້ມີຜູ້ຮູ້ພະບໍລົມພຸດທາທິບາຍ ໄດ້ສັງລວມໄວ້ວ່າ ພິກຂຸຮູບໃດປະກອບດ້ວຍສິນສຸຕາທິຄົນ ເປັນຜູ້ມີສະຕິປັນຍາ ສາມາດຮູ້ທຳແປດປະການ ມີບຸບພະກິດເປັນຕົ້ນ ພິກຂຸຮູບນັ້ນຈຶ່ງສົມຄວນທີ່ຈະກະທຳເຊິ່ງກະຖິນະທານະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ບັດນີ້ ພະສົງທັງປວງຈະເຫັນສົມຄວນແກ່ພິກຂຸຮູບໃດ ຈົ່ງພ້ອມໃຈກັນອະນຸຍາດໃຫ້ແກ່ພິກຂຸຮູບນັ້ນເທີ້ນ. ສາທຸ ສາທຸ ສາທຸ. ຜ້າກະຖິນທານ ກັບທັງຜ້າອານິສັງສະບໍລິວານທັງຫຼາຍເຫຼົ່ານີ້ ຂ້າພະນ້ອຍໄດ້ພິຈາລະນາເຫັນສົມຄວນແກ່ພະມະຫາວິໂຣພິກຂຸ ເຊິ່ງເປັນຜູ້ທີ່ມີສະຕິປັນຍາສາມາດທີ່ຈະກະທຳເຊິ່ງກະຖິນະທານະກິດ ໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ຖ້າຫາກພິກຂຸຮູບໃດເຫັນບໍ່ສົມຄວນດັ່ງທີ່ກ່າວ, ຈົ່ງທັກທ້ວງຂຶ້ນໄດ້ໃນທ່າມກາງລະຫວ່າງສົງນີ້. ຖ້າຫາກເຫັນສົມຄວນແລ້ວ, ຈົ່ງເປັ່ງວາຈາອະນຸໂມທະນາສາທຸການຂຶ້ນພ້ອມກັນທຸກທ່ານທຸກຄົນເທີ້ນ. ສາທຸ ສາທຸ ສາທຸ. ເປັນທີ່ໄດ້ ເພື່ອຊິໄດ້ທອດກະລິຍາທີ່ສັບພະຍູນິມົນທຸກຮູບຂະໜົມ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະຣັງ. Just as rivers full of water entirely fill up the sea, evaṃ meva ito dinnaṃ petānaṃ upakappati. So will what's here been given bring blessings to departed spirits. Icchitaṃ patthitaṃ tumhaṃ, may all your hopes and all your longings khippameva samijjhatu, come true in no long time. Sabbe pūrentu saṅkappā, may all your wishes be fulfilled. Cando paṇṇaraso yathā, like on the 15th day the moon, maṇi jotiraso yathā, or like a bright and shining gem. Sabbītiyo vivajjantu, may all misfortunes be avoided. Sabbarogo vinassatu, may all illness be dispelled. Mā te bhavatvantarāyo, may you never meet with dangers. Sukhī dīghāyuko bhava, may you be happy and live long. Abhivādanasīlissa niccaṃ vuḍḍhāpacāyino, cattāro dhammā vaḍḍhanti, āyu vaṇṇo sukhaṃ balaṃ. For those who are respectful, who always honor the elders, four are the qualities which will increase: life, beauty, happiness, and strength. Kāle dadanti sapaññā vadaññū vītamaccharā.